ຄົນເຮົານະ ພະເຮົາຄູ່ມື້ນີ້ ມັນຕິດ ມັນເຂົ້າເຖິງສະມາທິບໍ່ໄດ້ ຍ້ອນຫຍັງ? ໜຶ່ງ ສອງ ສາມ ເຂົ້າບໍ່ໄດ້ເລີຍ. ປະຖົມຍະຊານ ຕຸຕິ ຕະຕິ ເຂົ້າບໍ່ໄດ້. ເມື່ອເຂົ້າບໍ່ໄດ້ກໍຍັງຢູ່ອັນຕະລາຍຢູ່ເດ້. ຍ້ອນຫຍັງມັນຈຶ່ງເຂົ້າບໍ່ໄດ້? ຍ້ອນເຮົາບໍ່ເຄີຍຈາຄະ ບໍ່ເຄີຍອຸທິດຕົນໃຫ້ແກ່ຜູ້ອື່ນເຂົາ, ບໍ່ເຄີຍອຸທິດຕົນໃຫ້ແກ່ພະພຸດທະສາສະໜາ, ບໍ່ເຄີຍເຫັນແກ່ສ່ວນລວມ, ເຫັນແຕ່ສ່ວນຕົວ, ເຫັນແຕ່ເຂົ້າຂ້າງແຕ່ຕົວເອງ, ຈິດມັນກໍເລີຍບໍ່ລວມ, ຈິດມັນກໍເລີຍບໍ່ອ່ອນນ້ອມຖ່ອມຕົນ. ພິກຂຸ ພະທີ່ບວດໃໝ່ ສອນຍາກສອນເຢັນ. ສອນບໍ່ຄ່ອຍເຊື່ອຟັງ. ຮູ້ຈັກບໍ່? ອັນນັ້ນຄືວົງຈັກທີ່ວ່າທຳມະຈັກມັນໝູນນະ, ໝູນບໍ່ເຄີຍຢຸດຄວາມຕ້ອງການຂອງມັນ, ຄວາມຢາກຂອງມັນ ໝູນຢູ່ຕະຫຼອດເລີຍ. ໝູນນີ້ແປວ່າຫຍັງ? ແປວົນວຽນວ່າຍຕາຍເກີດ ບໍ່ຈົບບໍ່ສິ້ນເດ້. ຍ້ອນຫຍັງ? ຍ້ອນຕັນຫາຄວາມຢາກ ບໍ່ເຄີຍພຽງພໍ. ຈິດບໍ່ເຄີຍອ່ອນ ບໍ່ເຄີຍເຊື່ອຟັງ ເປັນຜູ້ດື້. ອັນນີ້ເປັນຜີເປດໃດ໋ ຂ້ານ້ອຍ ບອກໄວ້ກ່ອນເດ້. ຕັນຫາໂຕນີ້ມັນບໍ່ເຄີຍຢຸດຢັ້ງນີ້ ເຄີຍເປັນຜີເປດເດ້ ຂ້ານ້ອຍ. ຍ້ອນຫຍັງ? ຍ້ອນວ່າຈິດເຮົານີ້ບໍ່ເຄີຍເຂົ້າໄປສູ່ ມອບໃຫ້ແກ່ເປັນສ່ວນລວມແຫຼະ. ມີແຕ່ເຫັນແກ່ຕົວ ມີແຕ່ຄວາມຢາກ. ຢາກຫຍັງ? ຢາກສະຫງົບ, ຢາກໄດ້ສະມາທິ, ຢາກໄດ້ຊານ, ຢາກໄດ້ລິດ, ຢາກໄດ້ເດດ, ລິດເດດ, ຢາກໄດ້ຄວາມສະຫງົບ. ມີແຕ່ຄວາມຢາກ, ມີແຕ່ຕັນຫາ, ນີ້ແຫຼະເຂົາວ່າຢາກ. ເມື່ອມັນຢາກຫຼາຍເປັນຫຍັງບາດນີ້? ເປັນຜີເປດເດ້. ແຕ່ວ່າບໍ່ເຄີຍທີ່ຈະທຸ່ມເທ, ບໍ່ເຄີຍເຫັນແກ່ສ່ວນລວມ, ບໍ່ເຄີຍເຊື່ອຟັງ, ບໍ່ເຄີຍເຮັດຕາມ, ມີແຕ່ເຫັນແກ່ຕົວ. ມັນກໍເລີຍເປັນຫຍັງ? ເປັນເປດໄດ໋ຂ້ານ້ອຍ, ໝົດໂອກາດໄດ໋. ນີ້ຄູບາເຕືອນໄວ້ກ່ອນໄດ໋, ກ່ອນສາຍເກີນໄປ. ເປັນເປດແລ້ວມັນຄຸ້ມຄ່າບໍ່ຂ້ານ້ອຍ? 500 ຊາດ. ເຈົ້າຈະຖືຕົວເຮັດຫຍັງ? ເຈົ້າຈະເກັບແຮງໄວ້ເຮັດຫຍັງ? ຈິດໃຈມັນເປັນຂອງເຈົ້າບໍ່? ເຈົ້າພິຈາລະນາດີໆແມ້. ມັນມະໂນພາບຂຶ້ນມາເດ້, ມັນບໍ່ໃຫ້ຍອມຄົນ, ມັນບໍ່ໃຫ້ເຮັດຕາມ. ຄັນເປັນຈິດຂອງເຈົ້າ, ເຈົ້າສັ່ງມັນໄປ ມັນກໍຕ້ອງເຮັດຕາມເດ້. ອັນນີ້ເຈົ້າສັ່ງມັນບໍ່ໄດ້ເລີຍ, ຈະເອົາແຕ່ຄວາມພໍໃຈຂອງມັນເລີຍ. ຢູ່ໃນພະພຸດທະສາສະໜາເຮົານີ້ ສອນໃຫ້ນອບນ້ອມຖ່ອມຕົນ, ສອນໃຫ້ອຸທິດຕົນເພື່ອຄົນອື່ນເຂົາ, ອຸທິດຕົນເພື່ອພຸດທະສາສະໜາ, ອຸທິດຕົນເພື່ອສ່ວນລວມ, ອຸທິດຕົນເພື່ອສົງ. ໃຫ້ຈິດອ່ອນນ້ອມຖ່ອມຕົນ, ໃຫ້ຈິດຮັບຟັງພໍ່ແມ່ຄູບາອາຈານ. ຈິດນັ້ນມັນຄ່ອຍບໍ່ດື້ ບໍ່ດ້ານ ບໍ່ມີອັດຕາ ແລະມັນຈັ່ງຊິເຂົ້າໄປສູ່ຈິດລວມ, ສູ່ຈິດລວມແລ້ວ ມັນຈະເຂົ້າໄປສູ່ປະຖົມຍະຊານ. ເມື່ອເຂົ້າສູ່ປະຖົມຍະຊານ ມັນຈະຂຶ້ນໄປຊານໜຶ່ງ ຊານສອງ ຊານສາມ ເຂົ້າໄປອັບປະນາສະມາທິ. ຄັນຈິດເຈົ້າອ່ອນໃດ ເປັນຫຍັງເຈົ້າຈິດເຈົ້າຈຶ່ງບໍ່ລວມ? ເປັນຫຍັງເຈົ້າຈຶ່ງບໍ່ໄດ້ສະມາທິ? ຍ້ອນຫຍັງ? ເຈົ້າພິຈາລະນາແມ້, ຍ້ອນເຈົ້າປະຕິຄະ ຍ້ອນເຈົ້າບໍ່ຍອມເຊື່ອຟັງ ຍ້ອນຈິດເຈົ້າບໍ່ນອບນ້ອມຖ່ອມຕົນ. ເຈົ້າມີແຕ່ຄວາມຢາກ ຢາກສະຫງົບ. ເຈົ້າຮູ້ບໍ່ ເວລາເຈົ້ານັ່ງຫຼັບຕາປຶບ ໃຕ້ຕົ້ນໄມ້ນີ້ ພະຍາມານມາເລີຍ ຄວາມຄິດນີ້ ລຸມເຂົ້າ ລຸມເຂົ້າ ລຸມເຂົ້າ. ຫົວໃຈເຕັ້ນຟຶບຟັບ ຟຶບຟັບ ຟຶບຟັບ ມັນສັ່ງໃຫ້ອອກເລີຍ. ເມື່ອເຈົ້າບໍ່ມີສະຕິ ຄືມີດນີ້ ສະຕິຄືມີດນີ້ ໄປຕັດຄວາມຄິດນີ້ ຄວາມປຸງແຕ່ງນີ້. ເມື່ອເຈົ້າຕັດບໍ່ໄດ້ ເປັນຈັ່ງໃດບັດນີ້? ຫົວໃຈມັນກໍເຕັ້ນ ມັນກໍຟຸ້ງຊານ ມັນກໍອອກຈາກສະມາທິ ເຈົ້າກໍຈົບ ຈິດເຈົ້າກໍບໍ່ສະຫງົບ. ນີ້ ໃຫ້ຕັ້ງໃຈຟັງ. ສະມາທິນີ້ນະ ຖ້າຜູ້ໃດເຂົ້າໄປຮອດຈຸດ ຮອດຄວາມສະຫງົບນະ ຜູ້ນັ້ນນະເປັນເລີດເລີຍ. ໄດ້ຊານ ໄດ້ຄວາມສະຫງົບ. ຮູ້ຈັກບໍ່? ປະເສີດຢູ່ໃດນີ້ ສະມາທິນີ້ ແຄ່ເອົາລົມນີ້ເປັນເຄື່ອງເດີມພັນເທົ່ານັ້ນໄດ໋. ເອົາອານາປານະສະຕິນີ້ເປັນເຄື່ອງເດີມພັນເດ້. ເຮົາບໍ່ຕ້ອງໄປເອົາຢ່າງອື່ນເດ້. ນັ່ງເຂົ້າປຶບ ຫຼັບຕາລົງປຶບ ມັນລຸມເຂົ້າເລີຍ ຄວາມຄິດນີ້ ລຸມເຂົ້າ ລຸມເຂົ້າ. ມັນສັ່ງເລີຍ ພະຍາມານສັ່ງເລີຍ. ຫົວໃຈເຕັ້ນ ຄວາມຄິດ ຄວາມປຸງແຕ່ງ ມັນສັ່ງເຂົ້າມາເລີຍ ໃຫ້ຈິດຟຸ້ງຊານ ໃຫ້ອອກຮ້ອນອອກລົນ ໃຫ້ເຈົ້າຍອມແພ້ມັນ. ຖ້າຜູ້ໃດຍອມທົນທຸກຕໍ່ເວທະນາ ມັນເຈັບ ມັນປວດກໍບໍ່ຍອມຕີງ ມັນສັ່ງກໍບໍ່ຍອມອອກ ໃຫ້ນິ່ງໄວ້ ນິ່ງໄວ້ ອຸເບກຂາໄວ້ ບໍ່ສົນໃຈ. ຄັນມີຄວາມຄິດ ສະແດງວ່າເຮົາບໍ່ມີລົມ. ຖ້າມີລົມ ຄວາມຄິດກໍຕັດອອກໄປ ຄວາມປຸງແຕ່ງກໍຊິບໍ່ມີ. ເຮົາຕັ້ງໝັ້ນໃນລົມ ດຶງລົມຢ່າງດຽວ ດຽວຄວາມສະຫງົບມັນເກີດຂຶ້ນ. ເມື່ອມັນເກີດປຶບ ເຮົາເພີ່ມເລີຍ ເພີ່ມຄວາມພຽນໃຫ້ມັນ ໃຫ້ໄປຕາມຮູ້ ຮູ້ລົມ. ຖ້າເຮົາບໍ່ຮູ້ລົມ ສະແດງວ່າເຮົາຮູ້ຄວາມຄິດ ຢູ່ສອງຢ່າງເທົ່ານີ້. ຮູ້ລົມ ຮູ້ຄວາມຄິດ ຮູ້ຄວາມຄິດ ຮູ້ລົມ ມີສອງຢ່າງ ສະຫຼັບໄປສະຫຼັບມາ ສະຫຼັບໄປສະຫຼັບມານີ້ ຈະສະຫງົບແນ່ນອນ. ຖ້າຜູ້ໃດສະຫງົບນະ ບໍ່ຕ້ອງເວົ້າເຖິງດອກ ທຸກສິ່ງທຸກຢ່າງ ສີ່ທິດ ໄຫຼລົງມາສູ່ລວມຈິດໃຈເຈົ້າພຽງຜູ້ດຽວ. ນີ້ແຫຼະ ຄົນເຮົານີ້ ນັກປະຕິບັດນີ້ ເສຍໝ່ອງດຽວ ເສຍບໍ່ຍອມຫຍັງ ຄືບໍ່ຍອມຈາຄະ ບໍ່ຍອມອຸທິດຕົນເພື່ອພະພຸດທະສາສະໜາ ເພື່ອສົງ ເພື່ອແກ່ພໍ່ແມ່ຄູບາອາຈານ ຍອມເຮັດແຕ່ເຫັນແກ່ຕົວ ຈິດມັນບໍ່ນອບນ້ອມ ຈິດມັນບໍ່ອ່ອນໂຍນ ມັນແລະເຂົ້າໄປຈຸດຕົງນີ້ບໍ່ໄດ້ ມັນຕິດຢູ່ໝ່ອງນີ້. ເຮົາຕ້ອງເຂົ້າໃຈໄດ໋ ໃຜຢາກເຂົ້າໄປຄວາມສະຫງົບ ໃຜຢາກໄດ້ຊານ ໃຜຢາກໄດ້ສະມາທິ ໃຜຢາກໄດ້ຄວາມສະຫງົບ ເຮົາຕ້ອງຍອມຕົວນີ້ໄດ໋. ລອງພິຈາລະນາດີໆ ເຮົາເຮັດມາຈັກປີແລ້ວ ເປັນຫຍັງເຮົາຈຶ່ງເຂົ້າສູ່ຈຸດຕົວນີ້ບໍ່ໄດ້? ເຮົາພິຈາລະນາກັບໄປກັບມາ ໂອ້ ຍ້ອນອັດຕາ ຍ້ອນຄວາມບໍ່ພໍໃຈ ຍ້ອນຄວາມມັນບໍ່ເຊື່ອຖື ຍ້ອນມັນເຊື່ອແຕ່ຄວາມຄິດຕົວເອງ. ຄວາມຄິດຕົວເອງນີ້ເປັນໃຫຍ່ ເມື່ອເປັນໃຫຍ່ແລ້ວ ເຈົ້າກໍເຂົ້າຈຸດຕົງນີ້ບໍ່ໄດ້. ຍ້ອນຫຍັງ? ຍ້ອນເຈົ້າໄປຖືຄວາມຄິດເຈົ້າວ່າຖືກຕ້ອງ. ຄວາມຄິດຂອງເຮົານີ້ນະ ມັນພາຈົມມາຫຼາຍພົບຫຼາຍຊາດລະ ມັນພາເກີດ ພາຕາຍ ພາວຽນວ່າຍຕາຍເກີດຢູ່ນີ້. ພາເກີດແລ້ວຈັ່ງໃດ ຮູ້ຈັກບໍ່? ເກີດແລ້ວກໍທຸກ ເກີດຄາວໃດກໍທຸກຄາວນັ້ນ. ທຸກຈັ່ງໃດ? ທຸກແຫຼະ ເຊືອກໃຍຜູກຄໍ ຜູກແຂນ ຜູກສອກ ຜູກຂາ ໜ່ວງໜ່ຽວເຈົ້າ ມັນເປັນບ່ວງພະຍາມານໝົດ. ຮັກຫ່ວງຄືບ່ວງພະຍາມານ ເຈົ້າໄປໃສບໍ່ໄດ້ ຕິດເລີຍ ຕິດນຳເງິນ ຕິດນຳລາບ ຕິດນຳຍົດ ຕິດນຳສັນລະເສີນ ຕິດທຸກສິ່ງທຸກຢ່າງໃນໂລກໃບນີ້. ມັນຫຼໍ່ລວງເຈົ້ານີ້ ບໍ່ໃຫ້ເຈົ້າໄປນີ້. ເຮົາຂາດຫຍັງ? ຂາດປັນຍາທີ່ຈະພິຈາລະນາກຳມະຖານ. ເມື່ອເຮົາພິຈາລະນາບໍ່ເຈີ ເຮົາກໍເຈີທາງຕັນ ເຮົາກໍເລີຍ ມັນໄປບໍ່ໄດ້. ພໍນັ່ງສະມາທິປຶບ ມາປຶບ ລູມເຂົ້າ ຄວາມຄິດລູມເຂົ້າ ລູມເຂົ້າ ລູມເຂົ້າ ຫົວໃຈເຕັ້ນປຶບປັບ ປຶບປັບ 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 ຄວາມອອກຮ້ອນອອກຮົນ ເວທະນາມາຜ່າເຈົ້າ ມາເຮັດເຈົ້າ ເຈົ້າກໍທົນທຸກທໍລະມານກັບເວທະນານີ້ບໍ່ໄດ້ ມັນເຈັບມັນປວດ ເຈົ້າກໍຕີງຢູ່ຕະຫຼອດບາດນີ້. ຄວາມນິ່ງເຈົ້າບໍ່ມີ ສະມາທິເຈົ້າກໍບໍ່ເກີດ ຄວາມສະຫງົບເຈົ້າກໍບໍ່ເກີດ. ເມື່ອບໍ່ເກີດແລ້ວ ເຈົ້າກໍຟຸ້ງຊ່ານ ນິວອນກໍເຂົ້າ. ຖ້າຜູ້ໃດທົນຕໍ່ເວທະນາໄດ້ນະ ຍອມນະ ຍອມທຸກທົນທໍລະມານກັບເວທະນານະ ຍອມເບິ່ງລົມ ໃຫ້ຮູ້ຢູ່ສອງຢ່າງ ລົມກັບຄວາມຄິດ. ຄັນຮູ້ໄດ້ສອງຢ່າງ ຄັນເຈົ້າສະຫງົບນະ ເອົາຫຍັງມາແລກໃນໂລກໃບນີ້? ບໍ່ມີສິ່ງໃດແລກໄດ້ເລີຍ. ຄວາມສຸກໃນລົມ ໃນອານາປານາສະຕິນີ້ ຄວາມສະຫງົບນີ້ ໃນສະມາທິນີ້ ມັນເຫັນເລີຍແຫຼະ ວົງຈອນການວຽນວ່າຍຕາຍເກີດໃນໂລກໃບນີ້ ມັນເປັນກອງທຸກທັງນັ້ນເລີຍ. ແລະເຈົ້າຊິບໍ່ປະໝາດ ແລະເຈົ້າຊິຕັ້ງໝັ້ນໃນສະມາທິໄດ້ຕະຫຼອດເລີຍ. ເຈົ້າຊິພິຈາລະນາເລີຍ ເຂົ້າຫູ ທັງຫູ ທັງຕາ ທັງລີ້ນ ທັງກາຍ ທັງໃຈ ເຈົ້າພິຈາລະນາຈະແຕກປ່ອງ ປ່ອງ ປ່ອງອອກເລີຍ. ເຈົ້າຊິເຫັນເລີຍ ກົງກຳກົງກິນ ວຽນຕາຍວຽນເກີດນີ້ ເຈົ້າຊິເບື່ອ ເຈົ້າຊິໜ່າຍໃນທາດສີ່ຂັນຫ້ານີ້. ມັນເກີດມີຫຍັງ? ມີລູກ ມີຫຼານ ມີເງິນ ມີຕຳແໜ່ງ ມີຍົດ ມີຊື່ສຽງ ສຸດທ້າຍມາຕ້ອງຕາຍ. ເອົາໄປໄດ້ບໍ່? ເອົາໄປບໍ່ໄດ້. ສຸດທ້າຍມາຕ້ອງເສຍຊາດເກີດ. ແລ້ວຕາຍເປັນຫຍັງບັດນີ້? ຈະເກີດເປັນຫຍັງບັດນີ້? ຕາຍປຶບເກີດປັບເລີຍ ທັນທີເລີຍເດ້. ບໍ່ແມ່ນຕາຍແລ້ວຊິລໍເດ້. ຕາຍປຶບແລ້ວເກີດເລີຍ. ແຕ່ວ່າສິ່ງທີ່ຕັດສິນເຈົ້າ ຄືຕອນເຈົ້າມີຊີວິດຢູ່ນີ້ ເຈົ້າເຮັດຫຍັງ? ເຈົ້າເຄີຍເຮັດບຸນບໍ່? ນີ້ໆ ເສັ້ນທາງທີ່ເຈົ້າຊິຈະໄປນີ້. ຖ້າເຈົ້າເຄີຍເຮັດບາບ ເຈົ້າກໍໄປສູ່ທາງມືດແນ່ນອນ. ເຈົ້າເຮັດບຸນ ເຈົ້າກໍໄປສູ່ສຸຄະຕິ. ເຈົ້າເຄີຍບຳເພັນພຽນພາວະນາ ເຄີຍໃຫ້ທານຕໍ່ຊີວິດຜູ້ອື່ນເຂົາ ເຄີຍຮັກສາສິນ ເຄີຍຈະເລີນສະມາທິ ເຄີຍຈິດໃຈນອບນ້ອມຖ່ອມຕົນ ໃຫ້ເຊື່ອຟັງ ບໍ່ເປັນຄົນທີ່ສອນງ່າຍ ເປັນຄົນທີ່ບອກງ່າຍ ເປັນຄົນທີ່ເຊື່ອຟັງ. ຜູ້ນີ້ຈິດຈະສະຫງົບ ແລະຈະໄປສູ່ທີ່ສຸກທີ່ສຸດເລີຍ. ແຄ່ເປັນໂສດາບັນນະ ແຄ່ຊັ້ນຈາຕູມນີ້ນະ ໜຶ່ງມື້ ເມືອງມະນຸດ 50 ປີ ຢູ່ຊັ້ນຈາຕູມໜຶ່ງມື້ ຊັ້ນດາວະດຶງ ໜຶ່ງມື້ 100 ປີ ຕົກເມືອງມະນຸດ. ສ່ຳເຈົ້າຊິຫຼິ້ນລິດເດດ ຄັນເຈົ້າຮັກສາສິນໄດ້ ຄັນເຈົ້າໄດ້ສະມາທິ ແຕ່ຢ່າສູ່ໄປ. ພະພຸດທະເຈົ້າບໍ່ໄດ້ສອນໃຫ້ເປັນເທວະດາ, ພະພຸດທະເຈົ້າບໍ່ໄດ້ສອນໃຫ້ເປັນພົມ, ພະພຸດທະເຈົ້າສອນໃຫ້ເຈົ້າຫຼຸດພົ້ນ. ແຕ່ວ່າໃນເມື່ອເຮົາຫຼຸດພົ້ນບໍ່ໄດ້ ຍ້ອນຫຍັງ? ຍ້ອນກິເລດມັນຂີ້ຄ້ານ. ເທວະດາກໍຕ້ອງເກາະໄວ້ກ່ອນ ເພື່ອທີ່ຈະໄປຕໍ່ອີກເຈັດຊາດ. ຖ້າເຮົາຍັງພິຈາລະນາບໍ່ອອກວ່າ ເຮົາຍັງເຫັນແກ່ຕົວ ໃຫ້ເຮົາປັບ, ເຮົາຍັງບໍ່ອ່ອນນ້ອມຖ່ອມຕົນ ໃຫ້ເຮົາປັບ, ເຮົາຍັງບໍ່ເຊື່ອຟັງ ໃຫ້ເຮົາປັບ. ຫັນກັບມາໃສ່ຕົວເອງເດີ້ຂ້ານ້ອຍ. ປັບໄດ໋ ຮອດເວລາໄດ໋ ອາຍຸເຮົາຫຼາຍແລ້ວໄດ໋. ເຮົາຈະປັບຕອນ 50 ບໍ່ຂ້ານ້ອຍ? ບໍ່ທັນໄດ໋ ໄປບໍ່ລອດໄດ໋ຂ້ານ້ອຍ ຈົມໄດ໋ຂ້ານ້ອຍ. ນ້ຳນີ້ ເວລາມັນນິ່ງນີ້ ເຮືອສາມາດແລ່ນໄດ້ໄປສະບາຍ ຂ້ານ້ອຍ. ຖ້ານ້ຳມັນມີຄື້ນເດ້ ຂ້ານ້ອຍ, ຄື້ນຊັດມາ ລົມພາຍຸຊັດມາ ເຮົາຊິພາຍເຮືອໄປຕໍ່ໄດ້ບໍ່ ຂ້ານ້ອຍ? ເຮົາພິຈາລະນາດີໆເດ້ ຂ້ານ້ອຍ. ຄື້ນພາຍຸ ອັນນັ້ນກໍຄືຄວາມແກ່ຄວາມຊະລາຂອງເຮົາເຂົ້າມາເຖິງແລ້ວ. ເຮົາບໍ່ມີສິດທີ່ຈະຕໍ່ສູ້ກັບກິເລດໄດ້, ມີແຕ່ຍອມມັນຕະຫຼອດ. ມັນຍົວະເຈົ້າຈົນຮອດມື້ວັນຕາຍ ກິເລດໂຕນີ້. ອ້າວ ມັນໜ້ອຍໜຶ່ງ ໜ້ອຍໜຶ່ງ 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 ສຸດທ້າຍມາຕາຍຕ້ອງຈົມ, ຕ້ອງໄປທົນທຸກທໍລະມານອີກ 500 ຊາດ. ຄຸ້ມຄ່າບໍ່ ຂ້ານ້ອຍ? ບໍ່ຄຸ້ມເລີຍ. ອັນນີ້ເຕືອນສະຕິເດີ ຂ້ານ້ອຍ. ແຕ່ລະອົງ ອາຍຸເຮົາຫຼາຍແລ້ວເດ້, ໃຫ້ຈິດມັນອ່ອນລົງ. ມັນບໍ່ມີຫຍັງດອກ ຂ້ານ້ອຍ. ກິເລດນີ້ມັນບໍ່ໄດ້ໜ້າຢ້ານ, ແຕ່ເຮົານີ້ໄປຖືກິເລດເປັນໃຫຍ່. ຍ້ອນຫຍັງ? ຍ້ອນຄວາມພໍໃຈ. ມັນຕ້ອງການສິ່ງໃດ ເຮົາເອົາໃຫ້ມັນສິ່ງນັ້ນ. ເຮົາບໍ່ເຄີຍເຂົ້າ ບໍ່ເຄີຍຝືນຈິດໃຈມັນ. ເມື່ອຝືນຈິດໃຈມັນກໍເປັນທຸກ. ໂຕທຸກຫັ້ນແຫຼະ ເຮົາຈະເຫັນທຸກ ເຮົາຈະອອກຈາກທຸກໄດ້ ຂ້ານ້ອຍ. ໃຫ້ຝືນມັນເລື້ອຍໆ ຂ້ານ້ອຍ. ຢ່າຕາມໃຈມັນ. ໃຫ້ເຮັດເພື່ອສົງ, ໃຫ້ເຮັດເພື່ອພະພຸດທະສາສະໜາ, ໃຫ້ອຸທິດຕົນເພື່ອສາສະໜາ ຂ້ານ້ອຍ. ເຮົາຈາລິກທຸດົງນີ້ລຳບາກ, ໃຕ້ລົງເໜືອ ເໜືອລົງໃຕ້ ຂ້ານ້ອຍ, ເພື່ອເອົາພະທຳຄຳສອນເຂົ້າສູ່ຈິດສູ່ໃຈ, ເພື່ອທີ່ຈະໃຫ້ຍາດໂຍມຮັບຮູ້ຮັບຟັງສັດຈະຄວາມຈິງ, ເພື່ອຈະດຶງເຂົາອອກຈາກນະລົກ. ນີ້ແຫຼະ ເຮົາອຸທິດຕົນແຫຼະ ຂ້ານ້ອຍ. ກໍໂມທະນາສາທຸນຳທຸກອົງທຸກຮູບ. ເພາະວ່າຫຍັງ? ເຮົາກໍສອນຕົນເອງ, ສອນຄົນອື່ນ, ຝຶກຕົນ ແລະ ຄົນອື່ນ. ຫຼາຍໆຄົນໄດ້ຟັງ, ຫຼາຍໆຄົນໄດ້ຍິນ, ຫຼາຍໆຄົນໄດ້ເຂົ້າໃຈ. ເຮົາຝຶກຈິດໂດຍຕົງວ່າສິ່ງນີ້ມີ, ສິ່ງນີ້ຈຶ່ງມີ. ຄັນເຮົາບໍ່ເຄີຍຝຶກ ມັນກໍບໍ່ມີ ຂ້ານ້ອຍ. ເມື່ອມັນບໍ່ມີແລ້ວ ມັນຊິໄປໃສບາດນີ້? ໝົດໂອກາດເດ້ ຂ້ານ້ອຍ. ຝຶກດີແລ້ວນີ້ ເຮົາຝຶກຕົນນີ້ ໃຫ້ພິຈາລະນາ ຂ້ານ້ອຍ. ເວລາເຮົາຍ່າງນີ້ ຮ້ອນ ພິຈາລະນາເບິ່ງ ຂ້ານ້ອຍ. ຕົວໃດມັນຕິດຄ້າງ ຂ້ານ້ອຍຂໍໂອກາດເປີດໂປງໃຫ້ຂ້ານ້ອຍ. ຄວາມຈິງ ໃຜຍອມຮັບຄວາມຈິງໄດ້ ຜູ້ນັ້ນຈະເຫັນທຳ ຂ້ານ້ອຍ. ຜູ້ໃດຮັບຄວາມຈິງບໍ່ໄດ້ ຍັງມັກເລື່ອງຕົວະ ເລື່ອງຫຼອກ ເລື່ອງລວງ ເລື່ອງມຸສາຢູ່ ຜູ້ນັ້ນຍັງຫ່າງໄກຈາກພະພຸດທະສາສະໜາ ຂ້ານ້ອຍ. ຢ່າຕົວະໃຈໂຕເອງ, ຢ່າຫຼອກໂຕເອງ, ຢ່າຫຼອກຄົນອື່ນເຂົາ. ໃຫ້ເບິ່ງມັນ ກິເລດນະ ຄືໃນໃຈເຮົານີ້ນະ. ໃຈນີ້ພາເກີດພາຕາຍ, ໃຈນີ້ພາທຸກພາລຳບາກ, ໃຈນີ້ແຫຼະພາຕົກນະລົກ. ຈິດໃຈນີ້ມັນພາລົງຈົມຢູ່ມະຫາສະໝຸດ ຂ້ານ້ອຍ. ມັນບໍ່ພາເຈົ້າໄປສູ່ສຸຄະຕິແນ່ນອນ. ມັນມີແຕ່ປາຕິຄະ, ມັນມີແຕ່ຂອງເນົ່າໆເໝັນໆ. ມັນເອົາເສບແຕ່ເລື່ອງຂອງຊາວບ້ານເຂົາມາສູ່ຈິດສູ່ໃຈຕົວເອງ. ເອົາແຕ່ຂອງເນົ່າຂອງເໝັນມາ ແລ້ວທີນີ້ໃຜເສົ້າໝອງ ກໍຈິດໃຈເຮົາເອງເສົ້າໝອງ, ໃຜຕົກນະລົກ ເຮົາເອງຕົກນະລົກ. ຖ້າເອົາສິ່ງດີໆເດ້ ຄິດດີ ເວົ້າດີ ກະທຳດີ, ເອົາເລື່ອງບວກເຂົ້າມາ, ເລື່ອງຄົນອື່ນບໍ່ສົນໃຈ, ເລື່ອງຄວາມຄິດຊົ່ວໆຖິ້ມໄປ, ເຮົາຈົບເລີຍຂ້ານ້ອຍ. ເອົາແຕ່ຄວາມຈິງມາເວົ້າກັນ, ເອົາແຕ່ຄວາມຈິງມາວັດກັນ. ເກີດແກ່ເຈັບຕາຍ, ກ່ອນເຮົາຊິຕາຍເຮັດຈັ່ງໃດ? ເຮົາຕ້ອງຮັກສາສິນ, ບຳເພັນພຽນພາວະນາ, ບຳເພັນພຽນພາວະນາຈະໃຫ້ເຖິງທີ່ສຸດ, ໃຫ້ລະກຳລະເວນໃຫ້ມັນໄດ້, ລະອາສະວະທັງຫຼາຍທັງປວງໃຫ້ມັນໄດ້ໃນຊາດນີ້, ໃຫ້ເຂົ້າໄປສູ່ຫຼຸດພົ້ນເລີຍ ໄດ້ເລີຍ. ການຫຼຸດພົ້ນນີ້ ຫຼຸດຈາກຫຍັງ? ຢ່າວ່າໄດ້ຫຼຸດຢູ່ເດືອນຢູ່ດາວ ຢູ່ນອກໂລກ, ບໍ່ແມ່ນເດ້ຂ້ານ້ອຍ. ຫຼຸດໃນຈິດເຮົານີ້ຂ້ານ້ອຍ. ຫຼຸດຈາກຄວາມບໍ່ພໍໃຈ, ຫຼຸດຈາກຄວາມພໍໃຈ, ຫຼຸດຈາກອາສະວະທັງຫຼາຍທັງປວງ, ຫຼຸດຈາກສິ່ງສົກກະປົກ, ລາຄະ ໂທສະ ໂມຫະ ໂລພະ ຄວາມໂລບ ຄວາມຫຼົງ ໃນຈິດໃນໃຈຂອງຕົວເອງນີ້, ຄວາມນ້ອຍໃຈ, ນ້ອຍມົກນ້ອຍໃຈ, ນ້ອຍ ໝົກຕ່ຳໃຈໃນຈິດໃນໃຈຕົວເອງ. ຖ້າຈະເຮົາໂລະໄດ້ ເຮົາລະໄດ້ນະ ຄວາມຮັກ ຄວາມຫ່ວງ ຄວາມເຍື່ອໃຍ ທຸກສິ່ງທຸກຢ່າງນະ ທັງກາມະຄຸນຫ້າ ທັງນິວອນ ທັງຄວາມລັງເລສົງໄສ ທັງຈິດໃຈທີ່ຄິດມັນຕ່ຳໆ ຄິດຊົ່ວໆ ລະອອກໃຫ້ໝົດ ມັນຈະບໍ່ເຫຼືອຫຍັງຂະນ້ອຍ. ຄຳວ່າສູນນີ້ ສູນຍະຕານີ້ ຕ້ອງບໍ່ມີຫຍັງຂະນ້ອຍ ຄືເລກສູນຂະນ້ອຍ. ອັດຕາຕົວຕົນຄືບໍ່ມີເລີຍຂະນ້ອຍ ຄືສູນ. ມັນຈະໄດ້ສູນໄດ້ໃດຂະນ້ອຍ. ຖ້າເກີດວ່າເຮົາຍັງມີ ມັນກໍຍັງບໍ່ແມ່ນສູນຍະຕາຂະນ້ອຍ ກໍຍັງມີຢູ່. ລາຄະ ເບິ່ງໂລດ ເວລາມັນບໍ່ພໍໃຈ ມັນຈະຍິ້ມບໍ່ອອກ. ເວລາເຂົາຮູ້ຄວາມຈິງ ໜ້າມັນຈະຊີດ. ຖ້າເຂົາເວົ້າຄວາມຈິງມາ ມັນຮັບບໍ່ໄດ້. ເຮົາເບິ່ງມັນ ລະມັນຈົນໝົດໃນຊາດນີ້. ເຮົາບໍ່ໄດ້ສະມາທິ ເຮົາກໍເບິ່ງຄວາມຄິດຂະນ້ອຍ ເບິ່ງໂລດ. ຕົກທີ່ລະກຳລຳບາກ. ຖ້າເກີດເຮົາບໍ່ລະ ລະສິ່ງນີ້ບໍ່ໄດ້. ມື້ນີ້ເຮົາໄດ້ຮັບຟັງ ປີໜ້າເຮົາໄປພິຈາລະນາ ປັນຍາເຮົາມັນຈະເກີດ. ປີນີ້ມັນເປີດຂໍ້ໜຶ່ງ ຮູທະວານທັງຫົກຂະນ້ອຍ. ຖ້າໃຜພິຈາລະນາດຸ ມັນຈະເປີດປີລະຂໍ້ຂະນ້ອຍ. ໂອ້ຍ ສະຫວ່າງຂຶ້ນ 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 ສະຫວ່າງຂຶ້ນ. 6 ພັນສາ 5 ພັນສາ 6 ພັນສານີ້ກໍແຕກປ່ອງເລີຍຂະນ້ອຍ. ໃນສະໝອງນີ້ ມັນຈະໂລ່ງອອກ ໂລ່ງອອກ ມັນຈະແຕກທີລະຟອງ ທີລະຟອງຂະນ້ອຍ. ໃນສະໝອງນີ້ ປ່ອງ ປ່ອງ ໂອ້ຍ ໂລ່ງເລີຍແຫຼະ. ມັນເປີດເລີຍຂະນ້ອຍ ເປີດອະວິຊຊາອອກໄປ ແລ້ວກໍມີແຕ່ຄວາມຈິງເຂົ້າມາ ມັນຈະໃສປິງເລີຍ. ເມື່ອປິງແລ້ວ ຈິດເຮົາໃສນີ້ນະຂະນ້ອຍ ແຜ່ເມດຕານີ້ ໂລກະທາດສາມໜ່ວຍນີ້ທະລຸປຸໂປ່ງໝົດຂະນ້ອຍ ທົ່ວເຖິງໝົດເລີຍ. ຖ້າເຮົາຍັງມີອາຄາດນີ້ນະ ຍັງມີຄວາມລັງເລສົງໄສ ຍັງມີຄວາມຄິດເປັນຂອງຕົວເອງນີ້ ມັນໄປບໍ່ໄດ້ຂະນ້ອຍ ມັນເປັນເຊືອກຜູກເດ້. ເອົາ ບໍ່ເຊື່ອເບິ່ງ ເອົາເຊືອກມາຜູກຂານີ້ ແລ່ນໆ ມັນຈະໄປຮອດໃສ? ໄປບໍ່ຮອດແນ່ນອນ. ອັນດຽວກັນຂະນ້ອຍ ກັບຈິດດວງນີ້. ຈິດນີ້ເປັນຂອງອິດສະຫຼະ ເປັນຂອງທຳມະຊາດຂະນ້ອຍ. ຢ່າໄປເອົາຫຍັງມາແຕ່ງເຕີມໃສ່ມັນເລີຍ. ເຈົ້າເຕີມໃສ່ສີດຳ ມັນກໍເປັນດຳ, ເຕີມໃສ່ແດງ ມັນກໍເປັນແດງ, ເຕີມໃສ່ຂຽວກໍເປັນຂຽວ, ເຕີມໃສ່ຟ້າກໍເປັນຟ້າຂະນ້ອຍ. ຈິດດວງນີ້ ຖ້າເຕີມນ້ຳບໍລິສຸດເດ້ ຄືຄວາມຈິງ ນ້ຳບໍລິສຸດຂະນ້ອຍ ມັນກໍບໍລິສຸດຂະນ້ອຍ. ເອົາແຕ່ຄວາມຈິງມາເວົ້າ. ສາສະໜາພຸດເຮົາສອນແຕ່ເລື່ອງຄວາມຈິງ. ຕົວນີ້ແຫຼະ ເຮົາວ່າຢ່າຫຼົງເລີຍກັບຄວາມພໍໃຈ ຄວາມບໍ່ພໍໃຈ ຄວາມເປັນທຸກ ຄວາມເຫັນແກ່ຕົວ. ຢ່າຫຼົງເລີຍກັບອັດຕາທິດຖິມານະ ອັດຕາຕົວຕົນ. ໃຫ້ຍອມຊະ ຍອມສະຫຼະມັນຊະ ຊາດນີ້ ຍອມຈັກເທື່ອໜຶ່ງຊະ. ຄັນເຮົາຍອມແລ້ວ ໂອ້ຍ ຊາດໜ້າເຮົາສະບາຍແຫຼະ. ແຕ່ເຮົາບໍ່ຍອມນະ ໃຜບໍ່ຍອມນະ ຜູ້ນັ້ນຝັງຕົວເອງເດີຂະນ້ອຍເດີ. ຝັງ ຍິ່ງບໍ່ຍອມເທົ່າໃດ ຍິ່ງຝັງເທົ່ານັ້ນ. ໃຜວ່າຕົວເອງສະຫຼາດ ຜູ້ນັ້ນແຮ່ງຈະຝັງຕົວເອງລົງ. ຄວາມສະຫຼາດທີ່ສຸດນີ້ຄືການເອົາຕົວເອງອອກຈາກນະລົກໄດ້ ອອກຈາກບ່ວງພະຍາມານໄດ້ ຜູ້ນັ້ນນະມີສະຕິປັນຍາເນາະ. ເພາະສະນັ້ນໃຫ້ກຳລັງໃຈຕົວເອງເດີຂະນ້ອຍເດີ. ໂມທະນານຳທຸກອົງທຸກຮູບທີ່ໄດ້ມີຄວາມພຽນ ມີຄວາມພຽນ ມີສັດທາ ຫັດເກົາກິເລດຕົວເອງ. ຜູ້ອື່ນນີ້ເຂົາບໍ່ມານຳໃດ໋. ເຮົານີ້ ໂອ້ຍ ປະເສີດສູງສຸດແລ້ວ ມາຍອມຟັງທຳມະ ມາແດດໆ ຮ້ອນໆ ຍັງມາຖືກພໍ່ແມ່ຄູບາອາຈານເທດທຳມະຕຳໃຈອີກ. ຕຳໃຈໃຜລະບັດນີ້? ໃຈມັນ ເຮົາຍຶດວ່າເປັນໃຈເຮົາໃດ໋ ມັນຈຶ່ງເປັນທຸກໃດ໋. ຖ້າເຮົາບໍ່ຍຶດນະ ຜູ້ນັ້ນຈະອະນິດຈັງ ຜູ້ນັ້ນຈະປະເສີດ. ຢ່າໄປຍຶດເດີ ມັນແມ່ນໃຈເຮົາໃດ໋. ຄັນໃຈເຮົາ ເຮົາສອນມັນໄດ້ ບອກມັນໄດ້. ມຶງຢ່າຄິດ ກູຊິນັ່ງສະມາທິ ກູຈະເອົາຄວາມສະຫງົບນີ້ນະ ມັນກໍບໍ່ຄິດ ຄັນເປັນໃຈເຮົາ. ອັນນີ້ໂລດ ຍິ່ງບອກມັນຍິ່ງລຸມເຂົ້າ ລຸມເຂົ້າ ລຸມເຂົ້າ ຈິດໃຈແຮ່ງເຕັ້ນເຂົ້າ ເຕັ້ນເຂົ້າ. ອ້າວ ສຸດທ້າຍມາ ມາເກົາເຂົ້າ ງອກງອກ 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 ສຸດທ້າຍມາຈົບ ນິວອນຫ້າຄວບຄຸມມັນບໍ່ໄດ້ ນັ້ນນະ ມັນບໍ່ແມ່ນໃຈເຮົາ ຈັ່ງຊັ້ນນະ. ປ່ອຍມັນໄປຊະ ໄປຕາມກຳຕາມເວນມັນຊະ ຄວາມຄິດຂອງເຂົາ ຂອງມັນ ບໍ່ແມ່ນຂອງເຮົາເນາະ. ຂໍອະນຸໂມທະນາກັບທຸກອົງທຸກຮູບເນາະ ສາທຸ.